ສະບາຍດີໝົດທຸກຄົນ. ມື້ນີ້ເນາະ ຂ້າພະເຈົ້າ ຄຳໄລ ຕາຮັບ ມື້ນີ້ຈະມາຖອນເງິນທີ່ຍັງຄ້າງໄວ້ຢູ່ໃນ FX ເນາະ ເພາະວ່າຜ່ານມາໄດ້ລົງທຶນກັບ FX ກະມາເຊັກເບິ່ງຍອດກະຮອດ 51 ຫຼຽນແລ້ວເນາະ ກະຊິລອງມາຖອນເບິ່ງ. ບໍ່ແນ່ໃຈວ່າຊິໄດ້ຫຼືບໍ່ເນາະ ເພາະເປັນເວັບນີ້ກະໃກ້ຈະປິດລະ ມັນໃກ້ຈະປິດແລ້ວ ບາງຄົນກະວ່າຖອນໄດ້ ບາງຄົນວ່າຖອນບໍ່ໄດ້ເນາະ ແລ້ວກະເຂົາເຈົ້າກະມີການປ່ຽນນະໂຍບາຍຫຍັງຕ່າງໆ ຢູ່ໃນເວັບ FX ໂຕນີ້ເນາະ. ແຕ່ວ່າກ່ອນຈະມາຖອນນັ້ນ ຊິຂໍມາອັບເດດຂ່າວກ່ຽວກັບເວັບເກັນເນາະ ເວັບເກັນຊິສເຕັມ ທີ່ຂ້າພະເຈົ້າໄດ້ແນະນຳໄປແລ້ວເນາະ ຄລິບຜ່ານມາ. ໂຕນີ້ກໍເປັນເວັບໜຶ່ງທີ່ຄົນກຳລັງຫຼັ່ງໄຫຼ ກຳລັງເຂົ້າໄປລົງທຶນຫຼາຍໃນປັດຈຸບັນ ແລ້ວກະເປີດມາໄດ້ 84 ມື້ແລ້ວເນາະ 84 ມື້ໂຕນີ້ເນາະ. ເປັນເວັບທີ່ກຳລັງນິຍົມໃນປັດຈຸບັນເນາະ. ສະນັ້ນ ຂ້າພະເຈົ້າກໍຢາກແນະນຳທ່ານໃດທີ່ສົນໃຈກ່ຽວກັບການລົງທຶນເນາະ ກ່ຽວກັບການລົງທຶນ ມີເງິນກ້ອນໃດກ້ອນໜຶ່ງ ຢາກມາລົງທຶນກ່ຽວກັບເວັບຕ່າງໆຢູ່ໃນອິນເຕີເນັດນີ້ ກໍມາສຶກສາເບິ່ງໄດ້. ໃຫ້ຟ້າວມາຕັດສິນໃຈເນາະ ຖ້າວ່າຕັດສິນໃຈໄວເທົ່າໃດກໍຍິ່ງດີເນາະ ຈັກໜ້ອຍມັນຈະລ່າຊ້າ. ປັດຈຸບັນນີ້ ຄົນລາວເຮົາກໍເລີ່ມເຂົ້າມາຫຼິ້ນກັບເວັບເກັນໂຕນີ້ຫຼາຍ ຫຼາຍແລ້ວເນາະ ກໍໄດ້ຮັບກຳໄລມາຫຼາຍ. ຄືໂຕນີ້ເນາະ ຂ້າພະເຈົ້າໄດ້ລົງທຶນໄປ 0.01 BTC ຫຼືວ່າບິດຄອຍຫັ້ນນະເນາະ ມັນຈະຕົກຢູ່ໃນເງິນມັນຈະຂຶ້ນລົງຕາມອັດຕາແລກປ່ຽນຂອງບິດຄອຍເນາະ ປະມານ 100 ປາຍຫຼຽນເນາະ. ແຕ່ວ່າໃຜຈະລົງທຶນຂັ້ນຕ່ຳກໍໄດ້ 20 ຫຼຽນເນາະ 20 ຫຼຽນສຳລັບເວັບໂຕນີ້. ຂ້ອຍໄດ້ລົງທຶນໄປວັນເສົາເນາະ ກໍໄດ້ຮັບຄ່າປັນຜົນມື້ວານ ວັນທິດ ວັນທິດອັນໜຶ່ງຈຸດປາຍຫຼຽນ 1.71 ຫຼຽນ ແລ້ວກະມື້ນີ້ກະໄດ້ຮັບມາ 3.57 ຫຼຽນເນາະ ລວມຍອດເງິນທີ່ເຮົາໄດ້ສອງມື້ຫັ້ນ 5.35 ຫຼຽນເນາະ. ຄືເປັນເວັບໜຶ່ງທີ່ຈ່າຍຄ່າປັນຜົນສູງເນາະ ປັດຈຸບັນ. ໃຜສົນໃຈກໍເຂົ້າໄປສຶກສາ ແລ້ວກະ ຫຼືວ່າຢາກສະໝັກ ດຽວຂ້າພະເຈົ້າຈະຝາກລິງໄວ້ຢູ່ກ້ອງວິດີໂອໂຕນີ້ເດີ. ເວັບເກັນຊິສເຕັມເນາະ ສ່ວນຂໍ້ມູນອີ່ຫຍັງຕ່າງໆ ປະຫວັດຂອງເວັບ ວິທີການນຳໃຊ້ ວິທີການຫຼິ້ນກັບເວັບໂຕນີ້ມີຫຼາຍເນາະ ຄົນເຂົ້າໄປຢູທູບ ແລ້ວກໍຂຽນຄົ້ນຫາ ໂອ້ ຫຼາກຫຼາຍຂໍ້ມູນ ແຕ່ໃຫ້ທ່ານຫັ້ນເຂົ້າໄປສຶກສາຂໍ້ມູນໃຫ້ໄດ້ຂໍ້ມູນໄວໆ ແລ້ວກໍຕັດສິນໃຈໄວໆເນາະ. ຊິຂໍແນະນຳສ່ຳນີ້ເດີ ກ່ຽວກັບເວັບໂຕນີ້ ເກັນຊິສເຕັມ. ດຽວເຮົາມາຖອນເງິນຈາກ FX ເນາະ ເຫຼືອ 51 ຫຼຽນ ຖອນໝົດເລີຍ ບໍ່ປະ ບໍ່ແນ່ໃຈວ່າຊິໄດ້. ເອົາ ຈະຖອນເຂົ້າໄປທີ່ບິດສະບາຍເນາະ ບິດສະບາຍ ແລ້ວກໍເຂົ້າໄປບິດສະບາຍແລ້ວ ເຂົ້າໄປກອງທຶນ ແລ້ວກໍໂອນເຂົ້າເນາະ ໄປທີ່ໂອນເຂົ້າ ໂອນເຂົ້າ ມາເລືອກບ່ອນສະກຸນເງິນນີ້ ເລືອກເປັນບິດຄອຍ BTC ເນາະ ແລ້ວເຮົາຈະມີກະເປົາເງິນໂຕນີ້ເນາະ ກະເປົາເງິນໂຕນີ້ ດຽວຈະກັອບປີ້ໄວ້ກ່ອນ ເພາະວ່າຢູ່ໃນ FX ນີ້ເຮົາເຄີຍຖອນແລ້ວ ເຮົາກໍເຄີຍກັອບປີ້ເລກກະເປົາໂຕນີ້ແລ້ວ ແຕ່ເພື່ອຄວາມແນ່ໃຈ ເອົາໂຕໃໝ່ເນາະ ກັອບປີ້ໂຕໃໝ່ໄປ ແຕ່ກໍຈະໄປເບິ່ງຢູ່ FX ກ່ອນ ກະເປົາໂຕເກົ່າຍັງໃຊ້ໄດ້ບໍ່ເນາະ. ດົນແລ້ວບໍ່ໄດ້ເຂົ້າເນາະ ກໍຢາກລືມແລ້ວ FX ນີ້ນະ. ມາທີ່ການເງິນ ການເງິນ ວໍເລັດ ໂຕນີ້ເນາະ ໄປທີ່ວໍເລັດ ຈະຢືນຢັນວ່າເຮົາບໍ່ແມ່ນຕົວຫຸ່ນຍົນ ບໍ່ແມ່ນໂຣບອດ. ມາເບິ່ງນີ້ ໂຕນີ້ເປັນເລກກະເປົາໂຕເກົ່າທີ່ເຮົາເຄີຍຖອນໄປແລ້ວເນາະ. ມາເບິ່ງຊິທຽບມັນຄືກັນບໍ່ 1BFC ລົງທ້າຍດ້ວຍ LRQ 1BFC ລົງທ້າຍດ້ວຍ B ອັນດຽວກັນເນາະ ຈະໃຊ້ກັບເປັນເລກກະເປົາໂຕນີ້ເລີຍ. ເອົາມາຖອນກັນເລີຍ. ການຖອນເງິນ ຂຽນໃສ່ເນາະ ເຂົ້າໄປ ການຖອນເງິນ 51 ຖອນໝົດເລີຍ .55 Wallet ເລກກະເປົາເນາະ ກົດໃສ່ ແລ້ວກະກົດການຖອນເນາະ ປຶບ Do you wish to withdraw? ໂອເຄ confirm ແລ້ວກະຈະໄດ້ລໍຖ້າເນາະ. Payment discount 0% ຫຍັງຄືບໍ່ມີຄ່າທຳນຽມໂຕນີ້? ປົກກະຕິມັນຈະເກັບຄ່າທຳນຽມ 5% ເນາະ. ອ້າວ ໄດ້ຖອນໄປລຽບຮ້ອຍ ມີແຕ່ລໍຖ້າປະມານມື້ອື່ນເນາະ ມື້ອື່ນເງິນຈະເຂົ້າໄປຢູ່ທີ່ບິດສະບາຍ ແລ້ວກໍຖ້າເບິ່ງນຳກັນ. ແລ້ວຄັນເງິນເຂົ້າ ແລ້ວຈະອັດຄລິບໃໝ່ເນາະ ເປັນການອັບເດດຂ່າວໆ ເປັນການອັບເດດຂໍ້ມູນຕ່າງໆ. ມື້ນີ້ສຳລັບວິດີໂອໂຕນີ້ກໍຈະໝົດພຽງເທົ່ານີ້ເນາະ ມີແຕ່ວ່າມາ ອັນນ່າ ໃຫ້ເບິ່ງວິທີການຖອນເງິນເນາະ ໃຜທີ່ບໍ່ເຄີຍ ຫາກະສຶກສາກ່ຽວກັບການຖອນ ການລົງທຶນຫຍັງຕ່າງໆ ກະອາດຈະເປັນຂໍ້ມູນພື້ນຖານໃຫ້ເນາະ. ຄືຂ້າພະເຈົ້າຢາກແນະນຳເວັບໂຕນີ້ເນາະ ໃຜທີ່ຫາກະສຶກສາຢາກລົງທຶນ ໂຕນີ້ເລີຍ ບໍ່ຕ້ອງລໍຊ້າເນາະ ບໍ່ຕ້ອງລໍຖ້າດົນເນາະ. ຖ້າວ່າເຮົາພໍມີເງິນຈຳນວນໜຶ່ງ ພໍທີ່ຈະຮັບຄວາມສ່ຽງໄດ້ ກໍມາເບິ່ງເວັບໂຕນີ້ເປັນໜຶ່ງຕົວເລືອກເນາະ ມັນໄດ້ຮັບຄ່າປັນຜົນສູງເນາະ. ເອົາ ສຳລັບວິດີໂອໂຕນີ້ຈະຂໍຈົບສ່ຳນີ້ເນາະ. ໃຜທີ່ຍັງມີຄຳຖາມຢາກປຶກສາກໍຍິນດີເນາະ ອາດຈະທັກມາທາງເບີ WhatsApp ເນາະ ຢູ່ກ້ອງວິດີໂອໂຕນີ້ກໍມີ ຫຼືວ່າຈະຄອມເມັນໃຕ້ວິດີໂອນີ້ກໍໄດ້ເນາະ. ຂໍຂອບໃຈເດີ ສຳລັບໃຜທີ່ເຂົ້າມາເບິ່ງ ແລ້ວກະກົດຕິດຕາມໃຫ້ແດ່ເນາະ ເປັນກຳລັງໃຈ. ຂອບໃຈ ສະບາຍດີ.